ເບິ່ງ ຂ້ອຍຊິຊີມນີ້ ນີ້ ຊີມ ຂ້ອຍຊີມເດີ. ແຊບແທ້. ເພິ່ນບໍ່ທັນກິນເຂົ້າເຊົ້າ ເພິ່ນຍັງຢາກຢູ່ ດີແລ້ວເພິ່ນຢາກເນາະ ກັດກິນ. ເກັ່ງ ຕົບມື ເກັ່ງລະ. ໂອ້ ພີ່ນ້ອງເອີຍ ພຸ້ນ ທາງໂພນພຸ້ນ ຄັນສົມມຸດວ່າ ຄັນໃສ່ເຂົ້າເດີລູກເດີ ວ່າຫຍັງ ໃສ່ເຂົ້າກິນໄດ້ດອກ ເພິ່ນບໍ່ໃຫ້ກິນໄດ໋ ເສົາມາຫັ້ນເດ້ ວາງເພິ່ນເຈື່ອນໂພນ. ແຊບ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ ພີ່ນ້ອງເນາະ. ສຸກແລ້ວ ທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນຳກັນ ພີ່ນ້ອງເອີຍ. ພາບຂຶ້ນມື້ນີ້ກະຢູ່ກັບບ່າວຄຳຫຼ້າຄືເກົ່າ ພີ່ນ້ອງເອີຍ ຕອນເຊົ້າໆ ເດິກໆ ລູກບ່າວຄຳຫຼ້າກະດີໄຂ້ແລ້ວ ພີ່ນ້ອງເອີຍ. ທາງ FC ກະຄືຊິດີໃຈນຳເນາະ ເພິ່ນກະກຳລັງເຮັດກິນເຮັດຢູ່ໃຫ້ລູກຊາຍເພິ່ນ ພີ່ນ້ອງເອີຍ. ຕາມພາສາລູກ ມັນກໍບໍ່ເຢັນຈັກເທື່ອແລ້ວ ພີ່ນ້ອງເອີຍ ມີແຕ່ພໍ່ເຮັດໃຫ້ກິນຄູ່ອັນຄູ່ແນວເນາະ. ໄປ ພີ່ນ້ອງເອີຍ ໄປເບິ່ງກັນເລີຍ ພີ່ນ້ອງເນາະ. ເດີ ຈະວ່າບໍ່ແຊບ ຮູ້ສຶກດີໃຈນຳເພິ່ນ. ນີ້ ພີ່ນ້ອງ ໂພນລາວກໍໄດ້ ລາວຄ່ອຍໆ ກົ່ນໄປທີລະໜ້ອຍ ຕຽມໄວ້ປຸກເຮືອນປຸກຊານນີ້ ພີ່ນ້ອງເອີຍ. ເພິ່ນກຳລັງເຮັດກິນ ຈະວ່າບໍ່ແຊບ ແຊບຄືກັນ ໃຫ້ມັນເຢັນໄວ. ເພິ່ນເວົ້າຫຍັງແຊບໆ ແຊ່ໃສ່ນ້ຳມັນບໍ່ແຊບ. ອ້າວ ຕົ້ມໄຂ່ບໍ່ໃຫ້ແຊ່ໃສ່ນ້ຳ ມັນກໍຮ້ອນລະຫວາເນາະ. ໂດຍ ພາໄປນັ່ງກິນຢູ່ຕຽງພຸ້ນ ນ້ອງໄມ້. ຮູ້ຈັກຢາກແຊບຢູ່ເນາະ ໂຕກະ ທັບລະຈານໃສ່ຖ້ວຍ ໃສ່ນ້ຳແມັກກີ້ໃຫ້ມັນກິນ ແຊບແທ້ໆ. ຈ້ຳປ້ອນລອງເບິ່ງ ເຄີຍກິນຢູ່ບໍ່? ໃສ່ ຮູ້ຈັກບໍ່ນ້ຳແມັກກີ້ແມ່ງ? ນ້ຳມາຈີນ ນີ້ເດ້ ລອງຊີມເບິ່ງຕິລະ. ໃສ່ນ້ຳແມັກກີ້ເດ້. ນີ້ແມັກກີ້ ບໍ່ໃສ່ບໍ່? ໂຕນີ້ແມັກກີ້ ອັນນີ້ນ້ຳປາເດ້. ບໍ່ຈັກເຮົານ້ຳປາບໍ່ເດນີ້? ມີແຕ່ຂຽນວ່າແມັກກີ້. ມາ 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 ສາມຕິບພຸ້ນໃດ໋. ຮະ? ບໍ່ລິ ບໍ່ໄດ້ ສາມຕິບພຸ້ນ. ເຂົ້າມານີ້ໄດ໋. ໂດຍ ໄປກ່ອນ ເຂົ້າງອກ. ທັບຈານໃສ່ຖ້ວຍ ຂ້ອຍກິນນຳແດ່ເດີ. ຕົ້ມໄຂ່ເຈົ້ານະ ໄດ້ຍິນບໍ່? ແມັກ ຂ້ອຍກິນນຳແດ່ເດີ. ຂ້ອຍຢາກເຂົ້າຢູ່ ຂ້ອຍບໍ່ທັນກິນເຂົ້າເດ້ນີ້ ຂ້ອຍມາແຕ່ເຊົ້ານະ. ໃຫ້ຂ້ອຍກິນນຳແດ່ເດີ ໄດ້ຍິນບໍ່? ຂໍກິນນຳແດ່ເດີ. ຮະ? ໃຫ້ກິນບໍ່? ຮະ? ໃຫ້ກິນໂລດ. ໂດຍລະຫວາ ເຈົ້າຕ້ອງຮູ້ຈັກເວົ້າໂດຍເດີ. ເປັນໄດບ່າວຄຳຫຼ້າ ວາງແຜນແລ້ວບໍ່ນີ້? ຄັນສົມມຸດວ່າປຸກເຮືອນຊິປຸກບ່ອນໃດນີ້? ບໍ່ ພໍວ່າປຸກບ່ອນເຈື່ອນໂພນນັ້ນແຫຼະເຮືອນ. ໂອ້ ຊິປຸກບ່ອນເຈື່ອນໂພນຫັ້ນ. ໂດຍ. ອໍ ຄັນຊິ ນີ້ນະບໍ່? ຂ້ອຍເປັນຊອບຂີ້ເປັດແລ້ວ ພໍ່ເຈົ້າຂ້າເປັດສູ່ກິນມື້ນະ ມັນບໍ່ດີເລີຍ. ພໍ່ເຈົ້າເອົາເປັດມາສູ່ຂ້ອຍກິນ. ໂອ້ ເພິ່ນບໍ່ມີຫຍັງກິນເນາະ ມາເຮັດເຂົ້າຝາເຮືອນ ບໍ່ມີຫຍັງກິນ. ອ້າວ ເຮັດຫຍັງວະ ໄກ່ຈັບບໍ່ໄດ້ ໄປເອົາເປັດວະ ເປັດຢູ່ໃສວະ ມີຢູ່ເປັດ ເອົາເງິນ ໄປເອົາໂລດວະ. ມາພໍດີ ຂ້ອຍເປັນສົບຂີ້ໄກ່ຊ້ຳເນາະ. ໂດຍ. ເປົ່າກ່ອນ ເປົ່າ ເປົ່າ ມັນຮ້ອນໄດ໋. ມາ ໂອ້ ແຊບບໍ່? ກິນກັບເຂົ້າເດີ ມັນຈະບໍ່ເປັນທ້ອງອັນສະຫວ່າງເດີ. ຍັງຄ່ອຍດຽກໃສ່ນະເມື່ອກີ້ນີ້. ໂອ້ ຍັງບໍ່ທັນໄດ້ແກະເທື່ອເດ້ນີ້ເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະ ນ້ອງແມັກເພິ່ນດີໄຂ້ແລ້ວ ເພິ່ນກໍກິນເຂົ້າລະ. ຍໍ ຈັບກິນ ເບິ່ງ ຄ່ອຍຊິຊີມນີ້ ນີ້ ຊີມ ກໍຊີມເດີ. ແຊບແທ້ ເພິ່ນບໍ່ທັນກິນເຂົ້າເຊົ້າ ເພິ່ນຍັງຢາກຢູ່ ດີແລ້ວເພິ່ນຢາກເນາະ ກັດກິນ. ເກັ່ງ ຕົບມື ເກັ່ງລະ. ໂອ້ ພີ່ນ້ອງເອີຍ ຜູ້ທາງໂພນພຸ້ນ ຄັນສົມມຸດວ່າ ຄັນໃສ່ເຂົ້າເດີລູກເດີ ວ່າຫຍັງ ໃສ່ເຂົ້າກິນໄດ້ດອກ ເພິ່ນບໍ່ໃຫ້ກິນໄດ້ ເສົາມາຫັ້ນເດ້ ວາງເພິ່ນເຈື່ອນໂພນ. ແຊບກິນ ແຊບກິນນະ ເຂົ້າຈ້ຳຕຸ້ຍ ແຊບບໍ່ແມັກ? ຫື ແຊບບໍ່? ແຊບ ແຊບ ເຂົ້າຈ້ຳໂລດ. ເຫັນບໍ່ ຂ້ອຍເວົ້າແລ້ວ ໃສ່ນ້ຳແມັກກີ້ນະມັນແຊບ ພັດບໍ່ຟັງຂ້ອຍ ພັດວ່າບໍ່ຢາກໃສ່. ຈື່ໄວ້ເດີ ນີ້ນ້ຳແມັກກີ້ມັນສີແບບນີ້ ຂວດນີ້ເດີ ຕົວນັ້ນນະມັນນ້ຳປາ ອັນນັ້ນນະ. ຍັງອີກຂວດໜຶ່ງ ນ້ຳແມັກກີ້ນະ. ໂດຍ ຍັງຢູ່ໃສນະ? ຢູ່ໃນ ອໍ ໃສ່ຊ່ຳນີ້. ໂດຍ ກິນບໍ່ເບິດແລ້ວປີນີ້ເນາະ. ໂດຍ ໃສ່ໄຂ່ເທື່ອລະໜ້ອຍຊະ. ແຊບບໍ່? ມັນຄວາມເມື່ອກີ້ນີ້ ບ່ວງຕົວນັ້ນບໍ່ໄດ້ນັ້ນນະ ບ່ວງຕົວຢູ່ຈານພຸ້ນລ້າງ. ນີ້ ເອົາລ້າງເອົາ ນີ້ ເຈົ້າຕ້ອງຊັກກ່ອນ ເຈົ້າຈຶ່ງກິນໄດ້. ເອົາ ບາດນີ້ຈ້ຳກິນ ພໍ່ພັດກິນແລ້ວກໍທອດໄຂ່ເນາະ. ໂດຍ ລູກໄປໃສ ສະຜົມຫາຈັ່ງບໍ່ໄດ້ກິນນຳພໍ່? ຢູ່ນີ້ແຫຼະ ບໍ່ເອີ້ນເອົາ ທອດໄຂ່ແບບບໍ່ຢາກໃຫ້ກິນມັນ. ໂອ້ ແບບວ່າ ໂດຍ ຫາກໍລູກໄຂ່ ລູກໄຂ່ເນາະ. ໂດຍ ນີ້ເກັ່ງນະນີ້ພີ່ນ້ອງ ກິນທອດໄຂ່ຄຳໃຫຍ່ໆຫັ້ນນະ ບໍ່ແມ່ນຕົ້ມເນາະ. ໂດຍ ຈ້ຳນ້ຳ ໃສ່ອີກບໍ່ນ້ຳນີ້? ໃສ່ອີກ ໃສ່ອີກໜ້ອຍໜຶ່ງເນາະ ພໍ ມັນຊິເຄັມເນາະ. ຂ້ອຍກໍກິນເຂົ້ານຳນ້ອງແມັກບາດນີ້. ແຊບອີ່ຫຼີນີ້. ເອົ້າ ຢ່າພາຍູ້ເຂົ້າຫຼາຍເດີ. ນ້ຳກືນກ່ອນເນາະ. ໂດຍ. ພໍ່ເຈົ້າໄປເອົາຫຍັງ? ເອົາໝີ່ມາຕົ້ມບໍ່? ໂອ້ ກິນຄຳໃຫຍ່ແທ້ ຂ້ອຍຂໍກິນນຳແດ່ເດີ ຂ້ອຍຈ້ຳອີກເດີ. ໂອ້ ແມ່ນຫຍັງອັນນີ້ ຕິດມືຂ້ອຍນີ້ ແມ່ນຫຍັງນີ້? ຜົມ. ຜົມໃຜ? ຜົມພໍ່ເຈົ້າບໍ່ ຫຼືຜົມຂ້ອຍ? ເກັບຖິ້ມເນາະ ກິນ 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 ໃຫ້ມັນໃຫຍ່ໄວນະ. ວ້າວ ແຊບ ກິນ ກິນ. ກິນເຂົ້າອີ່ມແລ້ວ ຢາກນ້ຳແລ້ວບອກພໍ່ເຈົ້າເດີ. ຫຼືເຈົ້າບໍ່ກິນນ້ຳບໍ່? ຂົມ. ນ້ຳນະມັນຂົມ. ຮະ? ຂົມ. ມັນບໍ່ຂົມດອກ ນ້ຳ. ໂອ້ ໝາ. ໝາໃຜນີ້? ຢາກເຂົ້າແຮງເດ້ນີ້. ໝາປູ. ກິນ. ໜຶ່ງ ນີ້ມັນກິນແລ້ວ ຂ້ອຍກິນກ່ອນໄດ້ນີ້ນ້ຳນີ້ ຂ້ອຍແຄ້ນເຂົ້າເລີຍ ຂ້ອຍກິນດີກວ່ານ້ຳນະ ຄັນລະກິນແມ້ ມັນແຄ້ນເຂົ້ານະ ມັນບໍ່ຂົມ ນ້ຳໃສຊິຂົມຈັກເທື່ອເນາະ ເຈົ້າເປັນໄຂ້ ປາກເຈົ້າລະຂົມຊື່ໆ ບໍ່ຢາກນ້ຳນະ ກິນເຂົ້າອີ່ມຈັ່ງກິນເນາະ ບໍ່ກິນນ້ຳບໍ່ໄດ້ເລີຍ ເອົາບີບນ້ຳ ໜ້າພໍ່ບີບຢູ່ ເອີ ພໍ່ເຈົ້າໄປບີບໂຈກເອົາ ເຮັດກິນເຂົ້າເນາະ ແຊບອີ່ຫຼີ ທອດໄຂ່ນີ້ ເອົາ ສົດເຂົ້າ ເອີຍ ນີ້ ກິນ ເຂົ້າອີ່ມກິນນ້ຳ ເດີ ນົວດີນະ ຂ້ອຍລອດຕາຍແລ້ວມື້ນີ້ ເຮືອນນ້ອງແມັກນີ້ ເຈົ້າອຸ່ນເຂົ້າເຢັນບໍ່ນີ້ ຄືໜຽວ ແທ້ ໂດຍ ມາວານນີ້ສີ່ຖ້ວຍ ຢາກຫຍັງ ຢາກນ້ຳ ເອີ ກໍເລີຍຈະກິນນ້ຳປັ່ນ ເອີ ເຊົາໄຂ້ກ່ອນ ມີຂາຍຈັກເທື່ອຕອນເຊົ້າແບບນີ້ເນາະ ອອກນອກກ່ອນຈະກິນ ກິນນ້ຳກ່ອນ ບໍ່ມີຜູ້ຂາຍຊ້ຳນະຕອນເຊົ້າແບບນີ້ ເອີ ຜູ້ຂາຍ ຫື? ວ້າວ ແຊບແທ້ບາດນີ້ ສົດກິນ ເກັ່ງແຮງໝໍນີ້ເນາະ ເບິດຫຼາຍຄຳເຕີບແລ້ວເດ້ ກືນເດີບາດນີ້ ຍຳກິນແລ້ວໃນປາກນະ ໜຽວມືຊິແຕກນີ້. ເປັນໃດຊະມື້ວານນີ້ ທາງອັນເພິ່ນ ມື້ໃດສັ່ງເສົາເຂົ້າມາເພິ່ນວ່າ ຈັກຖາມແດດເລີຍ ຕຸສິດວ່າຫັ້ນນະ ໂດຍ ແບບນີ້ກໍຢ້ານມັນລົ້ມ ມາຜູ້ ຫັ້ນແຫຼະ ຈັກມື້ໜຶ່ງ ຫຼືວ່າສອງມື້ນີ້ ໂດຍ ລົດເຂົ້າມາໄດ້ເນາະ ໂດຍ ມັນບໍ່ໄດ້ມີບ່ອນລົ້ມ ມັນທາງມື່ນຊື່ເນາະ ໂດຍ ຢາກກິນ ຫື ໄກ່ນະ ຢາກຂີ່ລົດ ໂອ້ຍ ນ້ອຍໆນີ້ກໍຮຽນຂັນແລ້ວ ໄກ່ແຈ້ເນາະ ໂດຍ ອ້າເບິ່ງດູປາກນະ ອ້າເບິ່ງ ໂອ້ ເບິດແລ້ວ ຈ້ຳກິນ ຈ້ຳກິນ ກິນເຂົ້າ ຂ້ອຍຈ້ຳໃຫ້ກໍໄດ້ ຂ້ອຍຈັ່ງຈ້ຳໂລເປັນ ຂ້ອຍຈ້ຳໂລບໍ່ເປັນດອກ ວ້າຍ ສະອາດຢູ່ ຖືກ ອ້າກວ້າງໆ ອະ ເອີຍ ໃຄຢູ່ກິນເຂົ້າມັນກໍຫັນໄວເນາະ ໂດຍ ມັນໄຂ້ຕາກຝົນຊື່ໆນະ ມັນໄປໄຂ້ອອກຕຸ່ມນັ້ນບໍ່ດີເດ້ ຍາມມື້ ພາວກິນໃຫ້ມັນອີ່ມ ແມັກເອີຍ. ກິນ ກິນ. ສົດກິນ. ກິນແມ່ນ້ຳ. ເອີ ອີ່ມ ພໍ່ຊິເອົາໄວ້ໃຫ້. ກິນແມ່ນ້ຳ. ກິນເບິ່ງນູ. ກິນເບິດປາມັນໂລດນ້ຳນະ. ຫວານບໍ່ຫວານ? ວ່າຂ້ອຍຊິກິນເບິດປາຄືກັນ. ຮະ ເບິດປາເພິ່ນ ເພິ່ນບໍ່ໄດ້ກິນ. ຄືຫວານແທ້ນີ້ ໃສ່ຫຍັງ? ຫຶ? ຄືຫວານແທ້? ໃສ່ນ້ຳຫວານ. ໃສ່ນ້ຳຫວານ. ໂດຍ. ໂອ້ ແຊບແລ້ວນີ້ ກິນເບິດປານ້ອງແມັກແບບນີ້. ຫຶ? ໃຫ້ກິນເບິດ. ໂຢ ກະເຈົ້າບໍ່ໄດ້ກິນ ເຈົ້າກໍແຄ້ນໄຂ້ ເຂົ້າກໍບໍ່ຍ່ອຍແລ້ວເນາະ. ລອງເບິ່ງດູ. ບ່າວແມັກກິນເກັ່ງເດ້ ບ່າວແມັກກິນນ້ຳ. ລອງເບິ່ງດູ. ຊິໄດ້ໃສ່ຫຍັງອະ ເບິ່ງດູໂຕ. ນ້ຳໃສ່ບໍ່ໃສ່. ມັນເດ້. ບໍ່ໄດ້ບາດນີ້ ເພິ່ນລະຊິໄດ້ໄປສັກຢານະເນາະ. ກິນເຂົ້າບໍ່ກິນນ້ຳນະ. ກິນຈອກໄມ້ບໍ່? ຮະ? ກິນນ້ຳໃນກອກນັ້ນແຫຼະ ມັນຍັງຂຸ້ນເນາະ. ມັນຂຸ້ນບໍ່ໄດ້ ຜູ້ກິນ ຜູ້ວ່າກິນຈອກໄມ້ບໍ່? ແລ້ວບາດ ຈະວ່າເຫັນເຮົາຊີມກັນບໍ່ຫັ້ນບໍ່ຈັກເນາະ. ບໍ່ເຫັນຊີມ ແຕ່ວ່າກິນນ້ຳແນວນີ້ມັນຄຸ້ນເຄີຍ. ແຕ່ລະເທື່ອ ແບບວ່າມັນເຄີຍ ມັນຫຼາບຄືນນີ້ບໍ່? ໂດຍ ຫຼາບຄືນນີ້ກໍວ່າແຊເອົາໃຫ້ ສະເພາະກາງຄືນຢາກນ້ຳມັນມືດແຄ່ແນ່. ມັນຫຼາບ ຫຼາບຄືນນີ້ ມັນສັ່ນກໍໄດ້. ໄປຖິ້ມຊື່ໆເນາະ. ເອົາມາກິນພີ້ ເອົາ ນີ້ພໍ່ບີບໄມ້ໃຫ້ນີ້ ເອົາ. ເອົາ. ຢາກກິນແຕ່ນ້ຳສ້າງຢ່າງດຽວ. ນີ້ ວ່າຂ້ອຍກໍກິນຄືກັນນີ້ ນ້ຳນັ້ນນີ້ ນີ້ ນີ້. ມາໄວໆ ນ້ຳມັນນະ ຂີ້ດິນນ້ຳນະ. ຢາກກິນແຕ່ນ້ຳກອກ. ໂອ້ຍ ເພິ່ນຫຼາບແຮງ ເພິ່ນໂຕ່ງເອງອີກ. ກິນ. ມັນຍັງຂຸ້ນກໍໄດ້. ຮະ? ແຊບບໍ່ບາດນະ? ຮະ? ໄວໆ ໄວໆ. ໂຕນີ້ສອດແຈ້ງເດ້ ບໍ່ບອດເອີຍ. ຮະ? ໂຕນີ້ສອດແຈ້ງເດ້. ເອີ ຂ້ອຍຊື້ມານຳຫຼັງນີ້. ໂດຍ. ຂະໜາດບໍ່ແດດຈັກດີ້ຫັ້ນໃດ. ໂດຍ. ກະເຊີຊິແດດເນາະ ມັນຖືກຕົວດີສະບາດນີ້ເນາະ. ໂດຍ. ຫາກລາຄາສ່ຳເກົ່າເດ້. ລາຄາສ່ຳເກົ່າກໍ ແຕ່ວ່າຖືກຕົວນີ້ ຕົວມັນດີ. ໂດຍ. ແຈ້ງຕົວນີ້ ແຈ້ງກໍຍັງບໍ່ເບິດຢູ່ນະ. ຮຸ່ງ ຍັງຮຸ່ງ. ໂອ້ ຕົວຂ້ອຍຊື້ມານຳຫຼັງນີ້ເນາະ. ໂດຍ. ຊື້ໄວ້ບາດນີ້ ຂ້ອຍຊິເອົາຍີ່ຫໍ້ນີ້ ຂະໜາດບໍ່ແດດຍັງແຈ້ງ ມັນກໍທົນພິລຶກແລ້ວ ຄັນແດດນີ້ແຮງເຕັກນີ້. ໂດຍ. ສາຍຟືນສາຍໄຟມັນຈະເກັບໄວ້ຢູ່ບໍ່? ເກັບໄວ້ແລ້ວ. ເທື່ອ ຊວກໂທລະສັບໄດ້ແລ້ວຕົວນີ້. ເທື່ອໄດ້ໂທລະສັບ ໄດ້ແລ້ວບໍ່ໂທລະສັບ? ຍັງ. ລຸ້ນນີ້ລຸ້ນຊວກໂທລະສັບໄດ້ຕົວນີ້. ຕົວນັ້ນກໍໄດ້ຄືກັນ. ໄດ້ ແຕ່ມັນເປັນສາຍນັ້ນບໍ່ຢາກຄັກ. ຕົວນີ້ມັນແບບເຂົາໃຫ້ຊວກສຳຜັດໂດຍສະເພາະ. ມັນມີຮູບມັນເດ້. ສາຍສາກແລ້ວນີ້ເນາະ. ໂດຍ. ນັ້ນເດ້ ເຈົ້າຊິສາກ ຄັນໄດ້ໂທລະສັບມາ ສາກຢູ່ນີ້ເຕັມຄັກປານຫຍັງ. ຂະໜາດບໍ່ແດດຍັງວ່າຈົນແຈ້ງ ຄັນເຊີນຊິແດດ ແດດແລ້ວມັນແຮງເບິ່ງຮອດໂທລະທັດພຸ້ນແລ້ວໄດ້. ເອີ ຢ່າດຶງແມ່ໂຕນະ ໂຕຊິດຶງກິນຫຍັງນີ້ນີ້? ຫຶ? ຫຍັງ? ມັນຫິວເຂົ້ານະມາ ເຂົ້າໜຽວເຈົ້າໃຫ້ມັນອີກແມ່ໝານະ ມັນຫິວນະ. ເຈົ້າອຸ່ນເຂົ້າຢູ່ແລ້ວ ມັນຊິໄດ້ຖິ້ມນະ. ຈົກໃຫ້ອີກແດ່ ຕົນມັນເດ້. ມັນມາເຝົ້າ ມັນມາຢູ່ນຳແຮງພໍໄດ້ເຫົ່າເດ້. ໝາປະເສີດບໍ່? ເອີ ໝາເຂົາອີ່ພໍ່. ເອີ ເອົ້າ ມັນຊິກິນເບິດບໍ່ບາດນະ? ເຮັດຫຍັງອັນນະ ຈານໃສ່ນ້ຳ. ນະ ເອົາໂຟມມາໃສ່ໃຫ້ມັນ ຫຼືບໍ່ໃສ່ໃຫ້ກໍໄດ້ບໍ່? ໃສ່ໂຟມ. ຢ່າມອງ ຢ່າມອງ ຢ່າມອງ. ເອີ ໝາກິ ເຈົ້ານັ້ນໝາສູບມຶງຕາຍ. ອອກນຳແມ່ ຢ່າມອງ ມັນຍັງຢ້ານຢູ່ ຢ້ານຄົນຮ້າຍເນາະ. ໂດຍ ອັນນີ້ກໍກິນເບິດຫັ້ນ ພຸງຈີກໝາໂຕນີ້ລະ. ປີ້ງທາປາແດກນີ້. ໂອ້ຍ ເວົ້າໄປ ໄກ່ເພິ່ນມາ ເຮືອນຊານແລ້ວ ຈັ່ງວາງແຜນເຮັດຮົ້ວເຮັດຮາວເນາະ. ໂດຍ. ຮົ້ວເຮັດຮາວ ລ້ຽງເປັດລ້ຽງໄກ່ ປູກຜັກປູກໝີ່ ພໍໄດ້ຂາຍລ້ຽງລູກລ້ຽງເຕົ້າ ປູກຜັກແດ່ ສົມມຸດໄດ້ລົດຈັກກະເລາະຂາຍຂະໜົມປັ້ນລູກເຂົ້າໂຮງຮຽນ ກະກຸ້ມລະຊີວິດ. ໂອ້ຍ ໂຕບໍ່ໄດ້ເຊົາໄຂ້ເນາະ ເຕັງບອກໃຫ້ໂຕກິນຢາ ບໍ່ ຢາກນ້ຳປັ່ນແຕ່ເຊົ້າກະເດາະ ຂ້ອຍບໍ່ເຄີຍເຫັນຄົນຢາກນ້ຳປັ່ນແຕ່ເດິກ. ຕິກໆໆ ແນ່ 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 ມາຊອບເພິ່ນແຫຼະ ແນ່ ຄາບຄໍແນ່ ເມົາ. ບາດນີ້ພີ່ນ້ອງ ຄລິບນີ້ກໍຖືວ່າຍືດຍາວພໍສົມຄວນ ຊິໄດ້ກ່າວຄຳວ່າຈົບຄລິບລົງສາກ່ອນເດີພີ່ນ້ອງເດີ ບາດນີ້. ເອົາ ກິນ ມາຖ່າຍຮູບກັນ ເຮັດໜ້າປົກຄລິບ. ໂອເຄເດີ ບາດນີ້ພີ່ນ້ອງ ຢູ່ດີມີແຮງ ດີໃຈແລ້ວ ນ້ອງແມັກກິນເຂົ້າໄດ້ແລ້ວພີ່ນ້ອງເອີຍ. ຄລິບນີ້ກໍຂໍຈົບຄລິບສ່ຳນີ້ລະ ບາດນີ້ ຄລິບໜ້າຈັ່ງວ່າກັນໃໝ່. ຄລິບໜ້ານີ້ມີຂ່າວດີພີ່ນ້ອງເອີຍ ລໍລຸ້ນນຳກັນວ່າຊິເປັນຫຍັງເນາະ. ເບິ່ງ ກູຊິ